າມປຸ່ມໂຕນີ້ເດີ. ຢູ່ແອນດຣອຍອາດຈະຢູ່ຕຳແໜ່ງຢູ່ເທິງຢູ່ລຸ່ມກໍແລ້ວແຕ່ເນາະ, ໃຫ້ຊອກຫາປຸ່ມໂຕນີ້ໃຫ້ເຫັນເນາະ. ເພາະວ່າປຸ່ມໂຕນີ້ເຮົາຈະກົດໄປສ້າງໄອຄອນຢູ່ໃນໜ້າຈໍເຮົາ. ຖ້າເຫັນແລ້ວໃຫ້ກົດເຂົ້າໄປເລີຍ ແລ້ວກໍເຂົ້າໄປທີ່ Add to Home ໃນພາສາອັງກິດເນາະ. ນີ້ Add to Home Screen ບ່ອນນີ້ເລີຍ. ແຕ່ວ່າຄັນວ່າເປັນພາສາໄທອາດຈະແປວ່າເພີ່ມເຂົ້າໄປໜ້າຈໍຫຼັກເດີ. ໂອເຄ ເຂົ້າໄປເລີຍ ແລ້ວມັນກໍຈະໃຫ້ເປັນແບບນີ້ເນາະ. ໃສ່ຊື່ໄປເລີຍ ອາດຈະໃສ່ຊື່ເຮົາກໍໄດ້ ຫຼືບໍ່ຕ້ອງໃສ່ຊື່ຫຍັງກໍໄດ້ເນາະ. ນີ້ ແອັດເຂົ້າໄປ ມັນກໍຈະໄປມີໄອຄອນຢູ່ບ່ອນນີ້ ນີ້ເຫັນບໍ່? ຈະຂຶ້ນຢູ່ບ່ອນນີ້ເລີຍ. ກົດເຂົ້າໄປ ມັນກໍຈະເປັນຂໍ້ມູນຂອງເຮົາແລ້ວໃນຕອນຕໍ່ໄປເນາະ. ນີ້ກໍຄືວິທີການລົງທະບຽນລະບົບຕົວແທນເນາະ. ດຽວຕໍ່ໄປຈະບອກວິທີການສ້າງອໍເດີ ແລ້ວກະການໃສ່ຟີເຈີຕ່າງໆເດີ. ຫາປຸ່ມໂຕນີ້ເດີ. ຢູ່ແອນດຣອຍອາດຈະຢູ່ຕຳແໜ່ງຢູ່ເທິງຢູ່ລຸ່ມກໍແລ້ວແຕ່ເນາະ, ໃຫ້ຊອກຫາປຸ່ມໂຕນີ້ໃຫ້ເຫັນເນາະ. ເພາະວ່າປຸ່ມໂຕນີ້ເຮົາຈະກົດໄປສ້າງໄອຄອນຢູ່ໃນໜ້າຈໍເຮົາ. ຖ້າເຫັນແລ້ວໃຫ້ກົດເຂົ້າໄປເລີຍ ແລ້ວກໍເຂົ້າໄປທີ່ Add to Home ໃນພາສາອັງກິດເນາະ. ນີ້ Add to Home Screen ບ່ອນນີ້ເລີຍ. ແຕ່ວ່າຄັນວ່າເປັນພາສາໄທອາດຈະແປວ່າເພີ່ມເຂົ້າໄປໜ້າຈໍຫຼັກເດີ. ໂອເຄ ເຂົ້າໄປເລີຍ ແລ້ວມັນກໍຈະໃຫ້ເປັນແບບນີ້ເນາະ. ໃສ່ຊື່ໄປເລີຍ ອາດຈະໃສ່ຊື່ເຮົາກໍໄດ້ ຫຼືບໍ່ຕ້ອງໃສ່ຊື່ຫຍັງກໍໄດ້ເນາະ. ນີ້ ແອັດເຂົ້າໄປ ມັນກໍຈະໄປມີໄອຄອນຢູ່ບ່ອນນີ້ ນີ້ເຫັນບໍ່? ຈະຂຶ້ນຢູ່ບ່ອນນີ້ເລີຍ. ກົດເຂົ້າໄປ ມັນກໍຈະເປັນຂໍ້ມູນຂອງເຮົາແລ້ວໃນຕອນຕໍ່ໄປເນາະ. ນີ້ກໍຄືວິທີການລົງທະບຽນລະບົບຕົວແທນເນາະ. ດຽວຕໍ່ໄປຈະບອກວິທີການສ້າງອໍເດີ ແລ້ວກະການໃສ່ຟີເຈີຕ່າງໆເດີ. ຫາປຸ່ມໂຕນີ້ເດີ. ຢູ່ແອນດຣອຍອາດຈະຢູ່ຕຳແໜ່ງຢູ່ເທິງຢູ່ລຸ່ມກໍແລ້ວແຕ່ເນາະ, ໃຫ້ຊອກຫາປຸ່ມໂຕນີ້ໃຫ້ເຫັນເນາະ. ເພາະວ່າປຸ່ມໂຕນີ້ເຮົາຈະກົດໄປສ້າງໄອຄອນຢູ່ໃນໜ້າຈໍເຮົາ. ຖ້າເຫັນແລ້ວໃຫ້ກົດເຂົ້າໄປເລີຍ ແລ້ວກໍເຂົ້າໄປທີ່ Add to Home ໃນພາສາອັງກິດເນາະ. ນີ້ Add to Home Screen ບ່ອນນີ້ເລີຍ. ແຕ່ວ່າຄັນວ່າເປັນພາສາໄທອາດຈະແປວ່າເພີ່ມເຂົ້າໄປໜ້າຈໍຫຼັກເດີ. ໂອເຄ ເຂົ້າໄປເລີຍ ແລ້ວມັນກໍຈະໃຫ້ເປັນແບບນີ້ເນາະ. ໃສ່ຊື່ໄປເລີຍ ອາດຈະໃສ່ຊື່ເຮົາກໍໄດ້ ຫຼືບໍ່ຕ້ອງໃສ່ຊື່ຫຍັງກໍໄດ້ເນາະ. ນີ້ ແອັດເຂົ້າໄປ ມັນກໍຈະໄປມີໄອຄອນຢູ່ບ່ອນນີ້ ນີ້ເຫັນບໍ່? ຈະຂຶ້ນຢູ່ບ່ອນນີ້ເລີຍ. ກົດເຂົ້າໄປ ມັນກໍຈະເປັນຂໍ້ມູນຂອງເຮົາແລ້ວໃນຕອນຕໍ່ໄປເນາະ. ນີ້ກໍຄືວິທີການລົງທະບຽນລະບົບຕົວແທນເນາະ. ດຽວຕໍ່ໄປຈະບອກວິທີການສ້າງອໍເດີ ແລ້ວກະການໃສ່ຟີເຈີຕ່າງໆເດີ. ຫາປຸ່ມໂຕນີ້ເດີ. ຢູ່ແອນດຣອຍອາດຈະຢູ່ຕຳແໜ່ງຢູ່ເທິງຢູ່ລຸ່ມກໍແລ້ວແຕ່ເນາະ, ໃຫ້ຊອກຫາປຸ່ມໂຕນີ້ໃຫ້ເຫັນເນາະ. ເພາະວ່າປຸ່ມໂຕນີ້ເຮົາຈະກົດໄປສ້າງໄອຄອນຢູ່ໃນໜ້າຈໍເຮົາ. ຖ້າເຫັນແລ້ວໃຫ້ກົດເຂົ້າໄປເລີຍ ແລ້ວກໍເຂົ້າໄປທີ່ Add to Home ໃນພາສາອັງກິດເນາະ. ນີ້ Add to Home Screen ບ່ອນນີ້ເລີຍ. ແຕ່ວ່າຄັນວ່າເປັນພາສາໄທອາດຈະແປວ່າເພີ່ມເຂົ້າໄປໜ້າຈໍຫຼັກເດີ. ໂອເຄ ເຂົ້າໄປເລີຍ ແລ້ວມັນກໍຈະໃຫ້ເປັນແບບນີ້ເນາະ. ໃສ່ຊື່ໄປເລີຍ ອາດຈະໃສ່ຊື່ເຮົາກໍໄດ້ ຫຼືບໍ່ຕ້ອງໃສ່ຊື່ຫຍັງກໍໄດ້ເນາະ. ນີ້ ແອັດເຂົ້າໄປ ມັນກໍຈະໄປມີໄອຄອນຢູ່ບ່ອນນີ້ ນີ້ເຫັນບໍ່? ຈະຂຶ້ນຢູ່ບ່ອນນີ້ເລີຍ. ກົດເຂົ້າໄປ ມັນກໍຈະເປັນຂໍ້ມູນຂອງເຮົາແລ້ວໃນຕອນຕໍ່ໄປເນາະ. ນີ້ກໍຄືວິທີການລົງທະບຽນລະບົບຕົວແທນເນາະ. ດຽວຕໍ່ໄປຈະບອກວິທີການສ້າງອໍເດີ ແລ້ວກະການໃສ່ຟີເຈີຕ່າງໆເດີ.